ເອົາ ຈັ່ງຊັ້ນຖືວ່າໃນມື້ນີ້ເນາະ ຂ້າພະເຈົ້າໃນນາມຜູ້ອຳນວຍການໂຮງຮຽນແຫ່ງນີ້ ຈັ່ງຊັ້ນມື້ນີ້ຈຸດປະສົງກໍຖືວ່າຈະຂໍທຶນເນາະ ຈາກປ້າໃຫຍ່ລຸງໃຫຍ່ແຫຼະເນາະ ເພາະວ່າປັດຈຸບັນນີ້ການກໍ່ສ້າງຂອງພວກເຮົາກໍຖືວ່າໄດ້ໄປປະມານ 50 ເປີເຊັນ ຈັ່ງຊັ້ນຖືວ່າເບື້ອງຕົ້ນຂໍມື້ນັ້ນເວົ້າກັບລຸງວັນທີ 20 ຫັ້ນ ຖືວ່າມີແຕ່ຍົກມຸງເນາະ ຈັ່ງຊັ້ນກໍມື້ນີ້ຂໍໂທດຂໍອະໄພນຳປ້າລຸງຫັ້ນແຫຼະເນາະ ຖືວ່າທາງບ້ານຫັ້ນວ່າຈະມີງົບ ສຸດທ້າຍຖືວ່າມາມື້ນີ້ຖືວ່າງົບນັ້ນຖືວ່າບໍ່ມີ ໄດ້ປຶກສານຳທາງບ້ານເນາະ ຈັ່ງຊັ້ນໃນມື້ນີ້ຂ້າພະເຈົ້າກໍຢາກຂໍທຶນໃຫ້ລຸງກັບປ້າຊ່ວຍເນາະ ຕໍ່ເຕີມນີ້ຕື່ມ ເປັນອິດເປັນປູນເນາະ ເປັນປູນເປັນຊາຍເນາະ ເປັນຫີນເນາະ ຈຳນວນໜຶ່ງ ຖືວ່າໃຫ້ມັນແລ້ວ ໃຫ້ມັນສຳເລັດເນາະ. ຈັ່ງຊັ້ນຖືວ່າທ້າຍນີ້ກະບໍ່ມີຫຍັງເນາະ ກະຂໍຝາກຝັງນຳ ໃສ່ພອນໃຫ້ປ້າໃຫ້ລຸງຫັ້ນຢູ່ດີມີແຮງ ຄວາມເຈັບໄຂ້ໄຂ້ຢ່າມີເດີລຸງເດີ. ຂໍຂອບໃຈ. ເອົາ ນາຍບ້ານເວົ້າໄດ້ບັດນີ້ ມັນໄປນາທີດຽວໜຶ່ງຊື່ ຕື່ມ. ຊັ້ນເນາະ ສະບາຍດີ. ມື້ນີ້ກະຖືວ່ານີ້ລົມກັນໄປຜ່ານໄປເນາະ ກະຖືວ່າມັນ ຂ້າພະເຈົ້າກະຕາງໜ້າທາງທ່ານນາຍບ້ານ ເພາະວ່າລົມກັນໄປນັ້ນມັນວ່າຊິມີງົບ ແຕ່ມາເວົ້ານຳປະຊາຊົນແລ້ວມັນບໍ່ໄດ້ເນາະ. ຈັ່ງຊັ້ນທາງຂ້າພະເຈົ້າກໍຢາກຂໍຄວາມຊ່ວຍເຫຼືອນຳປ້ານຳລຸງຫັ້ນເນາະ ຊ່ວຍໃຫ້ມັນສຳເລັດໂຕນີ້ນະ ຖືວ່າໂຄງຫຼັງຄາເຮົາເວົ້າກັນຫັ້ນກໍແລ້ວໄປແລ້ວເນາະ. ຈັ່ງຊັ້ນກໍມາຮອດນີ້ກໍມີແຕ່ສ່ຳນັ້ນເນາະ ຂໍຂອບມົກຂອບໃຈນຳປ້ານຳລຸງ ໃຫ້ຢູ່ດີມີແຮງເນາະ ຂໍຂອບໃຈ. ມືດ. ເອົາ ເອົາ ສະບາຍດີລຸງ ເປັນຈັ່ງໃດ ຂ້ອຍເປັນຊ່າງນີ້ ຫຼືວ່າເອົາມາເຮັດນັ້ນ ໂຄງຫຼັງຄານີ້ມັນກໍແລ້ວໄປແລ້ວ ແຕ່ຕົກລົງນຳ ລຸງ ເຮັດນຳນ້ອງນຳທ່ານໃນບ້ານນີ້ ລຸງໃນບ້ານນີ້ ແລ້ວຂ້ານ້ອຍເພິ່ນກໍເຮັດຫຼາຍແລ້ວກໍຍັງແຕ່ກໍ່ນີ້ເນາະ ຢາກເຮັດໃຫ້ມັນຟ້າວແລ້ວ ໃຫ້ທາງໂຮງຮຽນເຂົາໄດ້ໃຊ້ຢູ່ຄວາມສະດວກໄດ້ໜ້ອຍໜຶ່ງ ໃຫ້ຊ່ວຍລຸງຫັ້ນແຫຼະ. ໄປເປັນຫູເປັນຕາເບິ່ງແຍງນຳເຂົາແດ່ ຂ້າພະເຈົ້າກໍເປັນແຕ່ ເອົາແຕ່ແຮງງານຢູ່ຊ່ວຍນຳເຂົາຢູ່ນີ້ ເບິ່ງແຍງນຳເຂົາແດ່. ດຽວນີ້ຖືວ່າອັນຍົກມຸງນີ້ຖືວ່າສຳເລັດແລ້ວ ດຽວນີ້ ສຳເລັດໄປແລ້ວ. ດຽວນີ້ນີ້ກະທາງອັນໃນບ້ານເນາະ ທາງບ້ານກະບໍ່ມີງົບແດ່ ແລ້ວກະເພິ່ນກະຢາກອັນຂໍຕື່ມໜ້ອຍໜຶ່ງ ແລ້ວກະປະມານອິດແດ່ ແລ້ວກະມີປູນເນາະ ມີປູນ ມີຊາຍເຄິ່ງລົດ ແລ້ວກະມີເຫຼັກແດ່ຊີ້ນະເນາະ. ຄືວ່າລູກຫຼານນີ້ ຄັນວ່າເຮັດແລ້ວລູກຫຼານກະຊິວ່າ ຊິເຮັດໃຫ້ມັນແລ້ວຊີ້ນະ ໃຫ້ຊ່ວຍເພິ່ນ ຖ້າວ່າລຸງບໍ່ຊ່ວຍເນາະ ມັນກະບໍ່ ຄາກັນຢູ່ນີ້ ມັນຊິບໍ່ແລ້ວ ຄາສ້າງກັນ ຄາສ້າງ ຄາມາສ້າງອີກ. ລະອຽດວ່າເຮັດສັງກະສີ ໄທ ຂຸດ ຫຼອມ ໄປເອົາແປ້ງ ແປ້ງມັນເປັນແປ້ງ ເຮັດແປ້ງ. ອັນນີ້ຖືວ່າຍົກມຸງເນາະ ສຳເລັດແລ້ວ ແລ້ວກະຍັງອັນເຄື່ອງອຸປະກອນທີ່ກໍ່ ແລ້ວກະມີຊາຍ ມີອິດ ມີຫີນ ມີເຫຼັກ ຍັງຂາດເຂີນຢູ່ຊີ້ນະເນາະ. ອັນນີ້ກະຄືໂຮງຮຽນນີ້ ເປັນໂຮງຮຽນ ພຸ້ນກະໂຮງຮຽນອະນຸບານ ໂຮງຮຽນເດັກນ້ອຍຢູ່ຝັ່ງນັ້ນ ນີ້ກະເປັນໂຮງຮຽນໃຫຍ່. ແມ່ນແຫຼະ ເສີມໃສ່.